ກະຊື້ກະແລັມບ້ານໆ 15,000 ກີບ. ຢາກໄດ້ແບບຈອກ ແຕ່ເຂົາເຈົ້າບໍ່ມີຂາຍເນາະ. ທີ່ຈິງຢາກກິນກະແລັມຕັດພຸ້ນແຫຼະ ຕັ້ງແຕ່ມື້ສວຍ. ແຊບ. ຊິຍ່າງໄປທາງໃດດີກວ່າເນາະ? ມີຕ່າງປະເທດຫຼາຍຄົນເນາະ ທີ່ມາສູບຢາຢູ່ແຖວອັນນາ ທາດຫຼວງ ຫຼືວ່າຢູ່ບ່ອນນີ້ກໍຕາມເນາະ ເຂົາເຈົ້າບໍ່ໃຫ້ສູບຢາ 400,000 ກີບ ຄ່າປັບໃໝ. ແລ້ວກະອັນນີ້ແມ່ນຮ້ານສິ້ນ ລາຄາແມ່ນ 120,000 ແສນປາຍ ແສນຂຶ້ນໄປ ກໍໄດ້ສິ້ນແລ້ວ. ໝາງາມແທ້ງາມວ່າ ມາເຝົ້າຮ້ານກັບເຈົ້າຂອງ ເລີດ. ອັນນີ້ກະຮ້ານໃນຕຳນານເນາະ ຕັ້ງແຕ່ຕອນສະໄໝເປັນນັກຮຽນ ຍັງຢູ່ຄືເກົ່າ. ເລີດບໍ່? ອັນນ່າ ນັ່ງຢູ່ລະບຽງຫັ້ນ ໄດ້ແຕ່ສອງຄົນຕິເບາະ ບໍ່ແນ່ໃຈ ຍັງຢູ່ຄືເກົ່າ. ມີໃຜເຊົ່າຕູບເລີຍຈາກອັນນ່າ ນ້ຳຖ້ວມປີກາຍນີ້ ຕັ້ງແຕ່ປີກາຍ ຕູບພວກນີ້ຖືວ່າບໍ່ໄດ້ໃຊ້ເລີຍ. 99,000 ກີບຕໍ່ຄົນ. ໄດ້ລະ ຢາກໃຫ້ຜົວເອົາໄປຂາຍນະ. ອໍ ໄດ້ກະ ເອົາ ເນຍ ແລ້ວກໍມັນມີ ບຸບເຟຢູ່ນີ້ແມ່ນ 99,000 ກີບຕໍ່ຄົນ. 你往前看看，我就在这里。要加微信，必须要有那个了。 ແຕ່ວ່າແຖວນີ້ກໍຍັງມີຮ້ານເປີດຄືເກົ່າ. ທັງລຸ່ມນີ້ເຕັມເລີຍ. ມີແຕ່ໂຊນນັ້ນທີ່ວ່າບໍ່ມີອັນນ່າ ຄົນເຊົ່າ ໂຊນທັງລຸ່ມຫັ້ນ. ບໍ່ເຫັນມີຄົນເວີຍ ບໍ່ມີຄົນມາກິນເລີຍ ຮ້ານບໍ່ໄດ້ຫຼາຍຢູ່ທາງລຸ່ມ.ໂຊນອາຫານກະເຮົາຍ່າງແລ້ວເນາະ ອັນນັ້ນແມ່ນສຸດໂຊນແລ້ວ ດຽວນີ້ກຳລັງເຂົ້າໂຊນສວນສະໜຸກ. ສະໄໝແຕ່ກີ້ແມ່ນວ່າສາມາດສັດໝາກປຸມເປົ້າໄດ້ ແມ່ນວ່າແມ່ນຕອນອັນນ່າງານບຸນ ຫຼືວ່າບຸນຊ່ວງເຮືອ ບຸນທາດຫຼວງ ຫຼືວ່າບຸນວັດເນາະ ແຕ່ດຽວນີ້ສາມາດຫຼິ້ນໂຕນີ້ໄດ້ທຸກໆເວລາ ຕອນໃດກໍໄດ້. ຂຶ້ນແບບໄວໆເລີຍ. ດຽວນີ້ເຮົາກໍຈະລົງໄປຍ່າງເລາະເບິ່ງເຄື່ອງຢູ່ລຸ່ມ ເຊິ່ງວ່າແມ່ນແຖວນີ້. ກໍຊື້ກະແລັມບ້ານໆ 15,000 ກີບ. ຢາກໄດ້ແບບຈອກ ແຕ່ເຂົາເຈົ້າບໍ່ມີຂາຍເນາະ. ທີ່ຈິງຢາກກິນກະແລັມຕັດພຸ້ນແຫຼະ ຕັ້ງແຕ່ມື້ສວຍ. ແຊບ. ຊິຍ່າງໄປທາງໃດດີກວ່າເນາະ? ງາມແທ້. ໝາງາມແທ້ງາມວ່າ ມາເຝົ້າຮ້ານກັບເຈົ້າຂອງ. ເລີດ. ມີຕ່າງປະເທດຫຼາຍຄົນເນາະ ທີ່ມາສູບຢາຢູ່ແຖວອັນນ່າ ທາດຫຼວງ ຫຼືວ່າຢູ່ບ່ອນນີ້ກໍຕາມເນາະ ເຂົາເຈົ້າບໍ່ໃຫ້ສູບຢາ 400,000 ກີບ ຄ່າປັບໃໝ. ແລ້ວກະອັນນີ້ແມ່ນຮ້ານສິ້ນ ລາຄາແມ່ນ 120,000 ແສນປາຍ ແສນຂຶ້ນໄປ ກໍໄດ້ສິ້ນແລ້ວ. ບໍ່ເປັນຫຍັງ ເປັນຮ້ານອາຫານໃນຕຳນານ ປະມານອັນນ່າ ປີ 2000 ເທົ່າໃດ 2006 ກໍຄືວ່າດາລິວັນກັບໝູ່ແມ່ນວ່າມັກເຮັດປາຕີ້ຢູ່ນີ້ ຊັ້ນດາດຟ້າແດ່ ກໍແບບກາຍເປັນແບບບ້ານຮ້າງເນາະ. ວັນຢາກມາກິນອັນນ້ຳຫວານເນາະ ຊອກຮ້ານນ້ຳຫວານບໍ່ເຫັນ ບໍ່ຮູ້ວ່າຮ້ານນ້ຳຫວານໄປໃສແລ້ວ. ອັນນີ້ກະຮ້ານໃນຕຳນານເນາະ ຕັ້ງແຕ່ຕອນສະໄໝເປັນນັກຮຽນ ຍັງຢູ່ຄືເກົ່າ. ເລີດບໍ່? ອັນນ່າ ນັ່ງຢູ່ລະບຽງຫັ້ນ ໄດ້ແຕ່ສອງຄົນຕິເບາະ ບໍ່ແນ່ໃຈ ຍັງຢູ່ຄືເກົ່າ. ອັນນ່າ ຕະຫຼາດຕອນກາງຄືນແມ່ນສຸດຢູ່ນີ້ເນາະ ສວນເຈົ້າອະນຸວົງແຖວແຖບນີ້. ມີແຕ່ຮ້ານ ບໍ່ມີຄົນ ບໍ່ມີຄົນເລີຍ.